ນ້ຳມັນຍັງໜ້ອຍໂພດເນາະ. ທົດລອງກ່ອນວ່າ. ເຮີ້ຍ ບາດນີ້ ເອົ້າ. ເລີ່ມຢາກລຸກນຳແລ້ວບາດນີ້ ຄືວ່າຢາກເດືອດເນາະ. ຫຼຸດຊ້ຳ. ຕອນນີ້ກຳລັງວາງເພີງເນາະ ບໍ່ມີກັບໄຟທຸກຄົນ ກໍເລີຍເອົາດົນຟືນທີ່ວ່າແມ່ຈັນເຮັດອັນນັ້ນມາ. ສະບາຍດີທຸກຄົນ ສະບາຍດີຕອນແລງທຸກຄົນເນາະ. ມື້ນີ້ພໍດີມີ ມື້ນີ້ເປັນວັນສຸກເນາະທຸກຄົນ ແລ້ວກະມີຄົນມາແຕ່ວຽງຈັນມາຊື້ເຄື່ອງຢູ່ຮ້ານນີ້ເນາະ. ເຂົາເຈົ້າຊິໄປສີເບັດ ເຂົາເຈົ້າຊິນອນຢູ່ທ່າເຮືອສອງຄືນທຸກຄົນ. ໂດຍລອງຊິໄປເບິ່ງວ່າເຂົາເຈົ້າໄດ້ປາບໍ່ເນາະ ເພາະວ່າເຂົາເຈົ້າຕັ້ງໃຈມານອນໂດຍສະເພາະເລີຍ ເພື່ອມາສີເບັດ. ແຕ່ວ່າເຂົາເຈົ້າຕ້ອງ ໜ້າຈະໄດ້ແດ່ແຫຼະ ເພາະວ່າເຂົາເຈົ້າຕັ້ງໃຈມາປານນີ້ເນາະ. ແລ້ວໂຕຍກໍມີວຽກຢູ່ດິນໜ້ອຍໜຶ່ງເນາະ. ຕອນນີ້ໂຕຍວ່າຊິປ່ຽນໃຈບໍ່ຂາຍທີ່ລະ ເຂົາເຈົ້າຍຶກຍັກຫຼາຍໂພດເນາະ ແລ້ວກະເສຍເວລາເນາະ. ແລ້ວໂຕຍກະຮູ້ສຶກວ່າບໍ່ໄດ້ຟ້າວໃຊ້ເຮ່ງປານນັ້ນລະ ໂຕຍເລີຍຊິຍຸຕິການຂາຍທີ່ຢູ່ນີ້ແຫຼະທຸກຄົນເນາະ. ຊິມາບອກວ່ານະ ເຂົາເຈົ້າເຮັດໃບຕາດິນເລີຍ. ແຕ່ວ່າມາເທົ່າໃດຄືບໍ່ເຫັນລາວອະ ງົງຢູ່. ດຽວອອກມາຖາມເດັກນ້ອຍກ່ອນ. ໄປທີ່ຈິງກໍເສຍດາຍຢູ່ແຫຼະ ແຕ່ວ່າມີແນວຈຳເປັນໃຊ້ເນາະ. ແຕ່ຕອນນີ້ນີ້ເຂົາລີລາໂພດເນາະ ໂຕຍເລີຍຊິບໍ່ຂາຍລະ. ແລ້ວເຂົາເຈົ້າຊື້ ໂຕຍກໍຊິ ຄັນເຂົາເຈົ້າຊິຊື້ ໂຕຍກໍບໍ່ຂາຍໃນລາຄາທີ່ຫຼຸດອີກ. ເພາະວ່າໂຕຍຂາຍ 300 ລ້ານເນາະ ແລ້ວເຂົາເຈົ້າຕໍ່ 270. ນີ້ປ້າຍ ປ້າຍໂຕຕິດໄວ້ນີ້ກໍຍັງຢູ່ຢູ່. ໂອ້ ເບິ່ງນ້ຳ ນ້ຳກໍເລີ່ມມານິດໆເນາະ ນ້ຳບໍ່ຫຼາຍແລ້ວໃດ. ຈັກກຸຊີສ່ວນໂຕ. ດຽວຊິໄປທ່າເຮືອເລີຍຊະເນາະ ມາຫາລາວບໍ່ເຫັນລາວຈັກເທື່ອ. ໂຕຍວ່າຊິມາຫາລາວ ໃຫ້ລາວເຮັດໃບຕາດິນໃຫ້ເລີຍຊະເນາະ. ໂອ້ຍ ຮູ້ສຶກເປັນໄອທຸກຄົນເດ້ ຊິໄດ້ຟ້າວໄປຟ້າວມາ ເພາະວ່າຍັງໄດ້ໄປຮັບອໍໂຕ້ຢູ່ເນາະ. ດຽວໄປເບິ່ງນຳກັນທຸກຄົນວ່າປາເຂົາເຈົ້າພໍໄດ້ບໍ່. ເຫັນບໍ່ ເຂົາເຈົ້າປຸກສ້າງມາຫຼາຍນະ. ຕອນນີ້ຄືກຳລັງປຸກສ້າງຫຼາຍໆ. ລົດອັນນີ້ກໍລົດເຂົາເຈົ້າມາສົ່ງເຄື່ອງ. ເຈົ້າຢາກເຮັດຮ້ານຂາຍເຄື່ອງກໍ່ສ້າງໄວ ເພາະວ່າຢາກໄດ້ເງິນມາເຮັດຂາຍເຄື່ອງກໍ່ສ້າງໄວ ເພາະວ່າຕອນນີ້ເຂົາເຈົ້າກຳລັງປຸກສ້າງຫຼາຍໆເນາະ. ເປັນທີ່ຮ້ານກໍໄດ້ສົ່ງປູນສົ່ງເຫຼັກເປັນສ່ວນຫຼາຍເນາະ. ກະພໍຊິໄດ້ດອກເນາະ. ບ້ານທາງນີ້ກໍຫຼາຍເຕີບຢູ່ບໍ່. ອັນນີ້ແລ້ວລະນີ້ ເຂົາເຈົ້າກາຍມາທາງນີ້ລະມາສົ່ງເຄື່ອງຕະຫຼອດຕະຫຼອດເນາະ. ຄົນຈີນມາສົ່ງເຄື່ອງໃຫ້ບ້ານພູປະມັນ, ບ້ານຫີນສໍ, ບ້ານຖ້ຳດິນ, ບ້ານທ່າເຮືອ ສາມບ້ານ. ເອົາໄປເອົາມາເຮົາຈົນຊ້າເກີນໄປແລ້ວເນາະ. ເຮັດຫຍັງກໍບໍ່ທັນເຂົາ ຍ້ອນວ່າທຶນບໍ່ມີຄືເຂົາເນາະ. ເລີ່ມປຸກສ້າງຫຼາຍກໍເຫັນບໍ່ ດິນບລັອກ ບລັອກເຕັມເລີຍຫັ້ນ ກຽມຊິປຸກອີກແລ້ວ. ແລ້ວກໍບ່ອນດິນໂຕຍຮູ້ສຶກວ່າເຂົາເຈົ້າກຳລັງ ອັນນ່າ ປຸກສ້າງມາອີກທຸກຄົນ. ກຳລັງຊິເຮັດເຮືອນອີກຫຼັງໜຶ່ງ. ເສຍດາຍ ຄັນໂຕເຮັດຮ້ານເອງກໍ່ສ້າງຄືຊິໄດ້ຂາຍປູນ. ໂອ້ຍ ຢູ່ໆກໍຮູ້ສຶກຊິເປັນໄອ ຄືຊິບໍ່ສະບາຍ. ທີ່ສຸດກໍຮອດທາງເຂົ້າທຸກຄົນ. ໂອ້ຍ ຮູ້ສຶກໄມ່ບໍ່ສະບາຍ. ເປັນນຳບໍ່ໄດ້ນອນເບາະ. ມື້ນີ້ໂຕຍຕື່ນແຕ່ 3 ໂມງທຸກຄົນ ໄປກຣີດຢາງມາ ແລ້ວກໍບໍ່ໄດ້ນອນເລີຍ. ຕອນນີ້ນີ້ກໍຈົນຮອດ 3 ໂມງແລງແລ້ວ ຕົວຍັງບໍ່ໄດ້ນອນປານນີ້. ຮັບລູກຮັບເຕົ້າມາແລ້ວກະມື້ນີ້ນອນເອົາໄວເອົາເນາະ. ໄປເບິ່ງເກັບກຳຂໍ້ມູນ ບາງເທື່ອມື້ອື່ນ ຄັນວ່າມີໂອກາດຊິໄດ້ອອກມາສີດເບັດເນາະ. ທາງໄປບ້ານເຂົາເຈົ້າ ເຂົາເຈົ້າຊິໄປຊື່ເນາະ ແຕ່ວ່າເຮົາຊິໄດ້ລ້ຽວຊ້າຍທຸກຄົນ. ໄຄຢູ່ ດຽວນີ້ເຂົາເຈົ້າເຮັດທາງມາດີລະ. ອັນນີ້ຄືຊິປຸກກຽມປຸກເຮືອນນີ້ລະນີ້ ດິນເບິດແລ້ວ ໂອ້ ຮຽບຮ້ອຍລະ. ໂອ້ຍ ຮູ້ສຶກຊິເປັນໄອ. ນ້ຳກຳລັງດີເລີຍທຸກຄົນ. ພຸ້ນເຂົາເຈົ້າໄປຈອດລົດຢູ່ພຸ້ນ. ຄັນເຂົາເຈົ້າບໍ່ມາ ຕົວກໍບໍ່ໄດ້ມາສ່ຳນີ້ນີ້. ດຽວຊິວິດີໂອຄໍຫາອ້າຍເມກ ອ້າຍເກດກ່ອນ. ດຽວຊິສົ່ງວິດີໂອໃຫ້ອ້າຍເກດເບິ່ງກ່ອນ. ເຂົາເຈົ້າຢາກເບິ່ງສີນ້ຳເນາະ. ນີ້ ລົດມາຈອດຕາຝັ່ງລິມຕະລິ່ງອັນນີ້ເລີຍ. ສີນ້ຳກຳລັງດີເລີຍເນາະ. ດຽວປະມານນັ້ນນະ ວັນພະຫັດໜ້າເນາະ ອ້າຍເກດມາລະ ເພິ່ນກໍຊິມາຫວ່ານແຫນຳລາວ ພາກັນມາຫວ່ານແຫເນາະ. ລາວຊິເອົາແຫມາແຕ່ວຽງພຸ້ນ ບໍ່ຮູ້ຊິທັນບໍ່ແຫລາວ ກຳລັງເລັ່ງເຮັດຢູ່ເນາະ. ດຽວໄປເບິ່ງເຂົາເຈົ້າກ່ອນວ່າໄດ້ບໍ່. ຢູ່ໃນທົ່ງສະຫວັນນາ. ຄັນໄດ້ນີ້ ບາງທີມື້ອື່ນຕົວຊິອອກມາແຕ່ເຊົ້າ ເພາະວ່າມື້ອື່ນບໍ່ໄດ້ກຣີດຢາງເນາະ. ໃຫ້ໂອໄປສົ່ງອອໂຕ້ເອົາ. ເປັນຈັ່ງໃດ ໝານຢູ່ຫວາ? ນ້ຳມັນຍັງໜ້ອຍໂພດເນາະ. ທົດລອງກ່ອນຫວາ? ໂອ້ ໂອ້ ນ້ຳລົງອີກເລີຍນີ້ ອຸດສ່າຂຶ້ນເທື່ອໜຶ່ງລະ ລົງຫຼາຍເຕີບກວ່າ. ຊ່ວງກ່ອນມາຫວ່ານແຫຍັງຂຶ້ນຫຼາຍກວ່ານີ້ຫຼາຍ. ປ້າ ນ້ຳລົງໄດ້ລົງວ່າ. ມີແຕ່ກົວ ອຸດສ່າສວບດຶກໆແລ້ວຫວາ. ໂອ້ ກິນແລ້ວບໍ່ນັ້ນຈັກເທື່ອທາງນີ້ເນາະ. ໄດ້ຢູ່ອ້າຍທາງນັ້ນນະ? ບໍ່ໄດ້ເລີຍຫວາ? ເຫັນບໍ່ ອັນນັ້ນອ້າຍເບິດເລີຍ. ໝົດເລີຍ. ປານ້ອຍ ສອງສາມເທື່ອ. ປານ້ອຍ ປານ້ອຍ ເປັນຂ້ອຍເຫັນມີແຕ່ດວງໃຫຍ່ໆ ເບີ 11 ແລ້ວຊະ. ນີ້ຄືປັ່ນເຫຍື່ອໃຫຍ່ໆ ເດ້ ໄມ້ແລກ. ຊ່ວງທົດລອງ. ເຮີ້ຍ ຂອງແທ້ຢູ່ເດ້ນີ້ນະ. ມີແຕ່ສະກາງຕິພະຍາມນີ້. ເມັດໂຟມມັນກໍກິນດີຢູ່ກໍ ຂ້ອຍມາໃສ່ ຂ້ອຍໃສ່ມັນໝູກເມັດໂຟມ. ແລ້ວແຕ່ຄົນ ບາງຄົນກໍຈະມັກໃສ່ໄກ່. ນະ ນີ້ ນີ້ ດຶງຊະ ລອງເບິ່ງ ຈ່ອຍລະເບາະ ຄາຫວາ ຄືຊິແມ່ນເກາະເບາະ. ເອີ ສອງໂຕພຸ້ນນີ້ນະ ບໍ່ແມ່ນໂຕດຽວເດ້. ເອີ ກະສັງໃຫຍ່ກໍບໍ່ເອົາອີກແມ່ນບໍ່? ພໍດີມ່ວນ ພໍດີຄັກ. ໂອ້ ເອີ ເລີ່ມຢາກລຸກແລ້ວບໍ່ໄດ້ບໍ່ເດ. ເອີ ໂອ້ ກໍມ່ວນຢູ່ກໍ ສ່ຳນີ້ກໍໄດ້. ເອົາແລ້ວສ່ຳນີ້. ໂອ້ ແຕ່ຄັກຢູ່ຕອນນີ້ ເລີ່ມໄດ້ຢູ່. ບໍ່ໄດ້ຢູ່ບໍ່ໄດ້ເຊົາເລີຍ ໄດ້ແຕ່ເຫຍື່ອກັບຄືນມາ. ຄືວ່າຢາກເດືອດເນາະ ຄືວ່າດຸເດືອດພິລຶກແທ້. ແຕ່ວ່າຕອນຂ້ອຍຂີ່ລົດຈັກມາ ບ່ອນຂົວຫັ້ນແດງໝົດແລ້ວກໍນ້ຳ ແດງເພື່ອລະ. ແຕ່ວ່າຂຶ້ນໄປເທິງຍັງ ເຂົາປ່ອຍນ້ຳຫັ້ນແຫຼະ ຂຶ້ນໄປເທິງບົນນ້ຳມັນຍັງໃສປົກກະຕິ. ຄົນມ່ວງ ແມ່ນ ແມ່ນ. ມີຕະຫຼາດຢູ່ຝັ່ງຂວາເລີຍ. ຮະ? ຈະໄປຢູ່ຕະຫຼາດຝັ່ງຊ້າຍ ຕົວເຮົາມາທາງນີ້ມານະ ຕະຫຼາດອັນຂາຍເຄື່ອງອັນນັ້ນນະ. ຕະຫຼາດຂາຍເຄື່ອງໃດ? ບ້ານຫຍັງວະ? ໂພນມ່ວງຂ້ອຍຢູ່. ໂພນມ່ວງ. ຄັນມາແຕ່ຄອນວັດຢູ່ເບື້ອງຊ້າຍມື. ໂອ້ຍ ສັ່ງແປ້ງມັນດີແມ່. ກຳລັງນ້ຳກຳລັງມານະ ຍັງຊິຍ້າຍຕະຫຼອດນະ. ເອົາກໍໄດ້ນະ ຄັນຮົ່ມນະ. ດຳໆເນາະ. ມາແຕ່ພຸ້ນກໍມາສູ້ແດດຢູ່ພີ້ແລ້ວບໍ່ເນາະ ມາພັກຜ່ອນນະ. ແດດຢູ່ພຸ້ນ ຮ້ອນ ແດດແສບ. ເອົາ ຈຶ່ງໄດ້ຢູ່ ຢູ່ພີ້ຮ້ອນ ເຂົ້າຮົ່ມຄືວ່າເອົາໄຄໜ້ອຍໜຶ່ງ. ຢູ່ນີ້ລົມແຮງໃສ່ ນີ້ນີ້ຢູ່ ລົມແຮງປິວເລີຍ. ໂອ້ຍ ຍັງບໍ່ທັນຂາດຄຳ. ໜຸ່ຍ ເອົາລະແມ່ ເອົາລະແມ່ຫັ້ນ ສັນຍານເຕືອນທີ່ດີ. ໃສ່ມາດຕະຖານເນາະ. ຫຼຸດຊ້ຳ. ກິນມັນໝູເນາະ. ລົງໄປດຳເບິ່ງ. ເລິກໝ່ອງໃດລະບອກແດ່ໃຊ່ໄໝ? ໂອ້ ນ້ຳຂຸ່ນນີ້ກະດຳກະຢາກຍອມ. ບໍ່ ເຂົາດຳເປັນຈຸດນະ. ຮະ? ດຳເປັນຕົວໄມ້ຢ່າງດຽວນະ. ເພຍຢ່າງດຽວ. ແມ່ນຢູ່. ຫວ່ານແຫກະບໍ່ໄດ້ເນາະ ມັນຕໍແມ່ນບໍ່ນີ້? ຕໍສຸດຍອດ ແຕ່ວ່າໄປຟາກນັ້ນເອົາໄຄ. ແຕ່ເຮົາວາງນີ້ຕ້ອງວາງມີດວາງແຫນະ. ຫາກົດນ້ອຍໆ ນີ້. ຖ້າວາງມີດຈຸດນີ້ຖືຕໍໄມ້. ໂອ້ ຄົນດຳເກັ່ງໄຄແນ່ ຄືອ້າຍມານຳຂ້ອຍຊຸດກ່ອນນີ້ ລາວນັກດຳປາຢູ່ລະ ດຳແຫນີ້ ຄັກໄດ້ເລື່ອງ. ເບິ່ງນະ ເຂົາມັນດຳຂຶ້ນນະ. ແມ່ນບໍ່? ໃຜຮູ້ວ່າລົງເຟສກະເພຍນະ. ໄຂ່ໜຶ່ງນີ້ 7-8 ໂລນະ. ໂອ້ ໄຂ່ໜຶ່ງ. ໂອ້ ມື້ໜ້າຊິຊວນລາວລອງມາເບິ່ງກ່ອນ. ມາ ຍາມນີ້ໄດ້ ໄກ່ຍາມນີ້ໄດ້ດຳບໍ່ໄດ້ນະ. ລາວມັກດຳປາຢູ່ ແຕ່ວ່າມາຊຸດກ່ອນນີ້ພາມາຫວ່ານແຫ ມາກາງຄືນເນາະ. ໂອ້ ພັດຕິດຊ້ຳເດ້ຫັ້ນນະ. ແທ້ມັນບໍ່ທັນຮູ້ສຶກ ໂຕໃຫຍ່ໂພດ. ຈະໄດ້ຍ້າຍແບບນີ້ ນ້ຳຖ້ວມ. ເອົາ ເຮັດດີລະ ໃສ່ເທິງນີ້ເລີຍ ຈະໄດ້ນ້ຳຖ້ວມມານັ້ນແຫຼະ. ໄປເດີນຍ່າງຂຶ້ນໄປພຸ້ນ ບ່ອນເຂົານັ່ງພຸ້ນ. ມາຢູ່ເທິງພີ້ແລ້ວກະແລ້ວຊັ້ນ. ເອົາປາລະຍ່າງລົງມາເອົາ. ຈັກວິ ແທ້ກໍກິ້ງໆໆໆ ພໍມ່ວນເນາະ. ໂອ້ຍ ຂອງແທ້ຢູ່ເດ້ນີ້. ນີ້ເຈົ້າໂທເມດອກອະ. ລຽບຮ້ອຍ ລຽບຮ້ອຍ ໄຊໃຫຍ່ຊ້ຳຫວາ. ບໍ່ເກາະ ບໍ່ເກາະ ຕິດປານີ້ແຫຼະ. ນີ້ໄຟ ຫຼຽນໄຟ ຂອງແທ້ ຂອງແທ້. ໂອ້ ໃສ່ໄຟສ່ຳນີ້ ສ່ຳນີ້ໂອເຄຢູ່ນະ. ໂອ້ຍ ເອົາພໍມ່ວນແລ້ວສ່ຳນີ້ ບໍ່ເສຍທ່ຽວລະ. ມາເອົາບັນຍາກາດ ແລ້ວກໍເອົາຄວາມມ່ວນຊື່ນໜ້ອຍໜຶ່ງ. ເອົາເບິດຂ້ອຍນະ. ໃສ່ມັນໂຕໃຫຍ່ ມັນຊິເຂົ້າ. ແລ້ວບາງທີນີ້ ສິ່ງທີ່ເຮົາບໍ່ຮູ້ວ່າກິນບໍ່ເນຍ ສ່ຳນີ້ກໍກິນແລ້ວ ສ່ຳ 11 ນະ. ແຕ່ບາງແຫແລ້ວໂຕໃຫຍ່ເດ້. ຄືໜ້ອຍນີ້ເຮົາຍັງໄດ້ເອົານະ. ອ້າຍເກດລາວມາແຕ່ວຽງຊຸດມື້ກີ້ ລາວໄປຫວ່ານແຫລົມໂປ້ເນາະ. ບັດນີ້ລາວຊິເຮັດແຫ 3 ເຊັນມາ 10 ສອກ ລາວຊິເອົາມາເຮັດ. ຕິດໃຈມາຫວ່ານແຫ. ສ່ຳນີ້ນັ້ນພໍຊິໄດ້ ວາງໄດ້ຢູ່. ຄືສ່ວນຫຼາຍເຮົານີ້ຢູ່ນີ້ເຮົາສັ່ງອັນ ໃສ່ອັນ 2 ນິ້ວ. ໂອ້ຍ ໄດ້ໄລຟ໌ສົດລະ. 5 ນາທີ 5 ນາທີ. ເປະວ່າ 5 ນາທີ. ໂອ້ ເປັນຕາມານຳຢູ່ຊັ້ນນະນີ້. ເບິ່ງກ່ອນ ມື້ອື່ນເຊົ້າ. ເອົາມາແລ້ວວ່າເວັດ. ຮະ? ເວັດເອົາມາແລ້ວວ່າ. ກິນຢູ່ເຮືອນຫັ້ນລະ. ໂຕນີ້ກິນອີກແລ້ວນີ້ນະ. ທີ່ວ່າມື້ນັ້ນກໍຄືວ່າຈຸໄຮ່ມາ ມັນໄຮ່ມາ ເຊິ່ງເອົາໄດ້ເອົາສາມດວງ ເອົາກິນດີຢູ່ ແຕ່ກິນຕົວນ້ອຍ. ບໍ່ຄືວ່າຕົວນ້ຳໃຫຍ່ນະ ນ້ຳໃຫຍ່ນີ້ໄດ້ຕົວໃຫຍ່ນະ. ຂຶ້ນນຳເຫຍື່ອລະດີນຳຕິ. ໂອ້ ເຫຍື່ອລາວດີ. ເຫຍື່ອບໍ່ດີນີ້ກໍຢາກນັ່ງມິດກໍ ຫຼັກໄມ້ນັ້ນ. ຍາມມັນກິນເຮັດຂີ້ຄຸຍເນາະ ບັດມັນນັ້ນ ບັດມັນບໍ່ກິນນີ້ໃສ່ຫຼາຍສ່ຳໃດກໍວ່າບໍ່ຫຼາຍ. 5 ນາທີແລ້ວກໍພໍຮຶດກໍ. ອ້າວ ນີ້ ໂອ້ ພັດແຊບໜຶ່ງເດ້ນະ. ເຮັດນີ້ເອົາ ນ້ອຍກໍໄດ້ນະ. ໃສ່ໄກ່ໄວ້. ອີ່ຫຍັງກໍກິນ ນ້ຳມັນໝູກໍໄດ້ ນ້ຳມັນໝູບໍ່ໄດ້ເອົາຝາມັນຂັດອອກ. ມັນໝູ ຂ້ອຍພັດເອົາແຕ່ມັນໝູໃສ່ໄກ່ ຍັງບໍ່ເຄີຍລອງຈັກເທື່ອຢູ່ນີ້. ມັນໝູມັນກໍກິນດີ ຂ້ອຍເລີຍບໍ່ໄດ້ປ່ຽນຈັກເທື່ອ. ໃສ່ເຫຍື່ອໃຫ້ມັນບໍ່ກິນໄວ້ຕົວນັ້ນນະ. ໂອ້ ມັນກິນຢູ່ ມັນກໍຊື້ກັນເນາະ ມັນກໍກະລຶກກະລຶກຢູ່. ແຂງເດ້ ກິນໜ້ອຍບໍ່ຢາກນິ່ງເດ້ ປານ້ອຍ. ມັນເດ້ ມັນແຕ່ຄັນນີ້ຫວາ. ຍຶກໆ ແລ້ວກໍເມື່ອກີ້ນີ້ ໂຕນ້ອຍບໍ່ຈັກ. ເພິ່ນຊິອອກໄປຫາພໍ່ໂຕ້ກ່ອນທຸກຄົນ ຊິຮອດໂມງເພິ່ນເລີກລະ. ມາແນວນີ້ລະຕາຊື່ນ ເມື່ອກີ້ຍັງຢາກຫຼັບຢາກນອນຢູ່ທຸກຄົນ. ມື້ນີ້ຊິເອົາເບັດ ມື້ນີ້ຊິເອົາເບັດມານຳ ຊິເອົາເບັດມາລົງຫຼິ້ນຈັກຄັນສອງຄັນລອງເບິ່ງ. ເອົາໄດ້ແນວໃຈຂຶ້ນເນາະ ບາງທີເນາະ ກາງຄືນພັດມັນກິນເດ້. ແຕ່ເຂົາເຈົ້າຊິນອນພີ້ກໍທຸກຄົນ ເຂົາເຈົ້າມາແຕ່ວຽງຈັນເນາະ. ໂຕຍກະກັບກ່ອນເດີ ໄປຫາພໍ່ໂຕ້ກ່ອນເດີ. ລູກຕອນນີ້ນີ້ກະອູ່ຄຳອອກໄປຮຽບຮ້ອຍແລ້ວເນາະ ບໍ່ທັນຊ້ຳ ບໍ່ເປັນຫຍັງເນາະ. ໂອ້ ທຸກຄົນເບິ່ງເຫຍື່ອເຂົາເຈົ້າຄ່ອນຂ້າງວ່າໂຫດຢູ່ເດ້ເນາະ ທີ່ເຂົາເຈົ້າຄິດເບັດ ຖືວ່າກິນດີອີ່ຫຼີ. ຕອນນີ້ຄືໂຕຍັງຊອກຫາກັບເຫຍື່ອໂຕຢູ່ວ່າມັນໄປຢູ່ແຈໃດ. ມັນເປັນກັບອັນນັ້ນນະທຸກຄົນ ກັບອັນນະ ກັບຕະຂໍເບັດຂອງໂຕ. ອ້າວ ມັນຫຍັງ? ໂອ້ ຈັກໄປຢູ່ແຈໃດບໍ່ຮູ້ເລີຍ. ຖາມໄອ້ເກດກ່ອນ ໄອ້ເກດກໍບໍ່ທັນຮູ້ເລື່ອງເນາະ. ໂອ້ ອັນນີ້ຖົງແລ້ວບໍ່? ຄືນເຊົ້າໂຕຍຊິໄປຊິດເນາະ ແຕ່ວ່າຕ້ອງໄດ້ກຽມອຸປະກອນໜ້ອຍໜຶ່ງກ່ອນ. ແລງລະທຸກຄົນເອີຍ. ດຽວໂຕຍຊິມ້ຽນອັນນີ້ໜ້ອຍໜຶ່ງກ່ອນ ກິ່ງໄມ້ພວກນີ້ ເຫັນບໍ່? ມັນອຶກກະຮຶກຢູ່ນີ້. ຕາຂຽວໂຕຍກະບໍ່ຮູ້ຊິອອກແລ້ວວ່າ. ນີ້ຖືວ່າລອດແລ້ວນີ້ ເຫັນບໍ່? ເຮົາປະໄວ້ຫຼາຍມື້ແລ້ວ ແຕ່ວ່າມັນຍັງຂຽວຢູ່ ສະແດງວ່າມັນລອດລະ. ເບິ່ງທຸກຄົນ ມັນຊິຈູອອກນີ້ແຫຼະ ໃບມັນ ເຫັນບໍ່? ເຫັນຕໍບໍ່ທຸກຄົນ ນ້ອຍໆຫັ້ນ ນີ້ມັນຊິອອກນີ້ແຫຼະ ນີ້ເຫັນບໍ່? ຈັກໜ້ອຍນະທຸກຄົນ ຄິດວ່າໃນອີກຈະປະມານບໍ່ເກີນ 2 ອາທິດດອກ ມັນຊິອອກ. ຕູບເຮົາກະຍັງກຳລັງໂອເຄຢູ່ ກຳລັງຄັກຢູ່ເນາະ. ບໍ່ມີໂອກາດໄດ້ມາເທື່ອ ແຕ່ແທ້ຢາກພາອ້າຍເພິ່ນໄປຢູ່ເນາະ. ເມື່ອກີ້ອ້າຍເພິ່ນວ່າຢາກໄປນຳເລິກ ຂຶ້ນໄປຂຶ້ນມາວຽກໂຕກໍຍັງຫຼາຍເນາະ. ຕູບສຸດແຈ່ມ ບາງທີມື້ແລງມານັ່ງຫຼິ້ນຢູ່ນີ້ເນາະ ຊິວໆຢູ່ນີ້. ຕູ້ເຢັນກໍເອົາມາລະ ເອົາມາພ້ອມຄົບເຊັດເນາະ. ຢູ່ກັບຮົ້ວກັບສວນທຸກຄົນ. ມາຢູ່ນີ້ກະສະບາຍແນວໜຶ່ງ ບໍ່ສະບາຍແນວໜຶ່ງເນາະ ຢູ່ນີ້ຫຼາຍ ແຕ່ມັນກະໂອເຄຢູ່ເນາະ. ນີ້ທຸກຄົນເບິ່ງ ອັນນີ້ກິ່ງໄມ້ຕອນໂຕຍເຮັດ ຖືວ່າແຕ່ລະຕົ້ນນີ້ອອກດີກວ່າ ເຫັນບໍ່? ຕອນນີ້ໂຕຍບໍ່ມີຊີວິດຊີວາປານໃດເນາະ. ນີ້ ແຕ່ລະຕົ້ນຖືວ່າອອກດີ. ໂອ້ ແຖວອັນນີ້ມີໂອກາດຕາຍສູງເນາະ ໂຕນີ້ ເຫັນບໍ່? ແຕ່ວ່າມັນຍັງຂຽວຢູ່ ແຕ່ວ່າຮູ້ສຶກວ່າມັນໜ້າຈະແຂງລະ ມັນຄືຊິບໍ່ລອດເນາະ. ມັນໂຕຍຕ້ອງໄດ້ໄປແຊມຫຼາຍຕົ້ນເຕີບແຫຼະ ທີ່ວ່າເບິ່ງຊົງຊິບໍ່ລອດນີ້. ໂອ້ ທີ່ຈິງມັນມີຢູ່ນີ້ອີກຕົ້ນໜຶ່ງນະ ເດີ ໜຶ່ງ ສອງ ສາມ ທີ່ຈິງມັນຕ້ອງມີຢູ່ແຈນີ້ຕົ້ນໜຶ່ງເນາະ ຕົ້ນຢາງພາລາ. ເບິ່ງໄປແລ້ວໄປລົກເອົາຂອງສາວຄູນມາອີກ. ນີ້ ຕົ້ນນີ້ນີ້ຄືຊິລອດລະນີ້ ນີ້ ຕົ້ນນີ້ຄືຊິລອດລະ. ຕົ້ນໃດບໍ່ລອດຊິໄດ້ຫາມາແຊມໃສ່ ແຊມໃສ່ໃຫ້ມັນຄົບເຊັດເນາະ. ເບິ່ງ ໄມ້ກຳລັງອອກເຕັມດຽວນີ້. ມື້ໜ້າຕ້ອງຊິເອົາພ້າມາຟັນກ່ອນ. ຕອນມັນອອກໃໝ່ໆຫັ້ນ ໜ້າຈະເອົາໄປເຮັດໜໍ່ເນາະ. ແຕ່ເຮົາປະດົນໆນີ້ກາຍເປັນໄມ້ຊື່ໆເດ້ນີ້. ແປັບດຽວຂຶ້ນເປັນພຸ່ມທຸກຄົນເດ້ ຂຶ້ນໄວແທ້ໄວວ່າ. ແຕ່ວ່າໜໍ່ນີ້ ຕັ້ງແຕ່ໂຕຍຕັດມານີ້ ໜໍ່ມັນຮູ້ສຶກບໍ່ຂະຫຍາຍໂຕເລີຍເວີຍ ເຫັນບໍ່? ໜໍ່ມັນອອກບັກຫຼາຍໆ ແຕ່ວ່າຮູ້ສຶກວ່າມັນບໍ່ໃຫຍ່ຂຶ້ນເລີຍ. ຮູ້ສຶກມັນເອົານຳໄປລ້ຽງງ່າໃໝ່ ເອົາໄປລ້ຽງງ່າຈັ່ງໃດຮູ້. ເບິ່ງໂຕນີ້ ອັນນີ້ກະຄິດວ່າໜ້າຈະລອດຢູ່ ຄິດວ່າຊື່ໆເດ້ ແຕ່ບໍ່ຮູ້ມັນຊິລອດບໍ່. ເຮີ້ຍ ປູກຢາງກະກະວ່າເພື່ອອະນາຄົດແຫຼະທຸກຄົນ. ມັນເຮັດຫຍັງບໍ່ອອກ ຄິດບໍ່ອອກ ຫຍັງບໍ່ງຳບໍ່ໄດ້ກະພໍໄດ້ກຣີດຢາງເນາະທຸກຄົນ. ຢາງກະຄ່ອນຂ້າງວ່າລາຄາດີຍາມນີ້ ແຕ່ວ່າຕໍ່ໜ້າຊິລາຄາດີຄືເກົ່າບໍ່ເນາະ. ນີ້ຕໍນີ້ຂໍໃຫ້ລອດຊະ ຕໍໃຫຍ່ດີ. ນີ້ ຕໍບັກໃຫຍ່ ແຕ່ວ່າຍັງຂຽວຢູ່ເນາະ ຍັງຂຽວຢູ່ ສະແດງວ່າມີໂອກາດລອດສູງ. ກະຮຶກ ໂຕຊິເອົາອັນນີ້ໄປຖິ້ມໄປແຈນັ້ນພຸ້ນກ່ອນ. ເອົາໄປຫຼາຍເທື່ອແລ້ວກໍບໍ່ມີໂອກາດໄດ້ເອົາໄປ. ກຳລັງວາງເພີງເນາະ ບໍ່ມີກັບໄຟທຸກຄົນ. ໂຕຍເລີຍເອົາດົນຟືນທີ່ວ່າແມ່ຈັນເຮັດອັນນັ້ນມາໃສ່. ບໍ່ຮູ້ວ່າໄຟຊິລຸກບໍ່ ແຕ່ວ່າຄວັນເລີ່ມອອກລະຕອນນີ້. ດຽວໂຕຍຊິເປົ່າຊ່ວຍມັນເນາະທຸກຄົນ. ວ່າມັນຊິລຸກບໍ່ນີ້? ຄັນເກີດເປັນໄຟແປັບໜຶ່ງນີ້ລະແມ່ນລຸກນີ້ນະ. ແຕ່ວ່າໂຕຍຊິເອົາຟືນອອກມາເປົ່າດີໆກ່ອນ. ແລ້ວມັນກໍລຽບຮ້ອຍຄັບ ລຸກແລ້ວຄັບ. ແຕ່ວ່າມັນບໍ່ດັບດອກ ໄມ້ແຫ້ງໄປດິ ຈັ່ງໃດມັນກໍຕ້ອງໄໝ້ໝົດ. ໄມ້ພວກນີ້ເອົາໄວ້ເຮັດຟືນເນາະ ແຕ່ວ່າໂຕຊິໄດ້ນັ່ງໄດ້ຄຸມໄຟຢູ່ນີ້ ເພາະວ່າ ມັນກອງໃຫຍ່ຢູ່. ຊຶບ ຊຶບ ດຽວໂຕຊິໄປເອົາອັນນະ ພວກນັ້ນມາໃສ່ນຳກັນເບິດເນາະ ທີ່ເຮົາເອົາໄປຖິ້ມພຸ້ນ. ດຽວຖ້າມັນລົງໜ້ອຍໜຶ່ງກ່ອນ ຈຶ່ງເກັບມາໃສ່. ໄຟນີ້ມັນຊິລຸກແຮງເຕີບຢູ່ກະນີ້. ໄມ້ມີແຕ່ໄມ້ແຫ້ງໆເນາະ. ເອົາ ນັ່ງເບິ່ງຜົນງານ. ກັບມາແລ້ວມາຄ່ອຍໆມ້ຽນຢູ່ນີ້ແຫຼະທຸກຄົນ. ດຽວມັນກະແລ້ວເນາະ. ເສດຊາກທີ່ໂຕຍຟັນຖິ້ມເບິດ. ດຽວຈັກໜ້ອຍຊິໄປຟັນອີກ ພວກທີ່ຂຶ້ນໃໝ່ຫັ້ນນະ ເພາະວ່າຈັກໜ້ອຍມັນຊິຍາວແລ້ວ ມັນຊິຕັດຍາກຄືໂຕນີ້ນີ້ເນາະ ຫຍຸ້ງອີກ. ໂຕຍເຄີຍຕັດເທື່ອໜຶ່ງແລ້ວກໍລົງເບິດລະ. ຊິເລີ ອ່ະ ທຸກຄົນ ດຽວໂຕຊິນັ່ງເຝົ້າກ່ອນເນາະ ເພາະວ່າຊິອອກຈາກນີ້ບໍ່ໄດ້ເລີຍ ເພາະວ່າໄຟມັນລຸກແຮງເຕີບຢູ່ນີ້. ດຽວໄວ້ເຈີກັນຄລິບໜ້າທຸກຄົນເດີ. ບາງທີຄລິບໜ້າໂຕຊິໄປຊິດເບັດເນາະ. ຄລິບນີ້ບໍ່ໄດ້ຊິດເທື່ອ ໄປເບິ່ງເຂົາກ່ອນ. ໂອ້ ຮ້ອນ ຮ້ອນຄັກ. ອອກຈາກນີ້ກ່ອນ.